ໃນວັນທີ 15 ທັນວາ 2025 ຢູ່ທີ່ຫ້ອງປະຊຸມພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ເປີດໃບດຳເນີນຊີວິດການເມືອງກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ເປັນກຽດເຂົ້າຮ່ວມເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ສົມໃຈ ຄຸນພະໄຊ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີເລຂາ, ຮອງເລຂາຄະນະພັກຮາກຖານ ພ້ອມດ້ວຍສະມາຊິກພັກພາຍໃນຮາກຖານເຂົ້າຮ່ວມ. ໃບດຳເນີນຊີວິດການເມືອງຄັ້ງນີ້ກໍເພື່ອເສີມຂະຫຍາຍບົດບາດການນຳພາຂອງພັກໃນເງື່ອນໄຂພັກກຳອຳນາດເດັດດ່ຽວ, ປັບປຸງແກ້ໄຂຈຸດອ່ອນຂໍ້ຄົງຄ້າງພາຍໃນພັກ, ແນໃສ່ເຊີດຊູບົດບາດຄວາມສາມາດນຳພາຂອງໜ່ວຍພັກ ແລະ ຍົກສູງຄວາມເປັນແບບຢ່າງນຳໜ້າຂອງຄະນະພັກ, ສະມາຊິກພັກ, ສ້າງໃຫ້ຄະນະພັກມີຄວາມປອດໃສເຂັ້ມແຂງໜັກແໜ້ນ ເພື່ອຍົກສູງຄຸນນະພາບຂອງໜ່ວຍພັກ ແລະ ສະມາຊິກພັກ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ, ສາມາດເປັນແກນນຳທີ່ເຂັ້ມແຂງໃນລະບົບການເມືອງຍຸກຂັ້ນຮາກຖານ, ຮັບປະກັນເຮັດໃຫ້ການນຳພາຂອງພັກຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງການພັດທະນາໃນໄລຍະໃໝ່, ຍິ່ງມີຄວາມຈຳເປັນໃນການກໍ່ສ້າງໜ່ວຍພັກ, ຄະນະພັກ ແລະ ສະມາຊິກພັກ ໃຫ້ມີຄວາມສາມາດນຳພາຈັດຕັ້ງປະຕິບັດໜ້າທີ່ການເມືອງ ແລະ ແຜນພັດທະນາເສດຖະກິດສັງຄົມຂັ້ນຂອງຕົນວາງອອກໃນແຕ່ລະໄລຍະໃຫ້ປາກົດຜົນເປັນຈິງ. ສຳລັບການດຳເນີນຊີວິດການເມືອງໃນຄັ້ງນີ້ ກໍເພື່ອເປັນການເປີດກວ້າງປະຊາທິປະໄຕພາຍໃນພັກໃນການຕຳໜິສົ່ງຂ່າວເຊິ່ງກັນແລະກັນ, ເລີ່ມແຕ່ຄະນະພັກຮາກຖານ ຈົນຮອດຄະນະໜ່ວຍພັກ ແລະ ສະມາຊິກພັກ. ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຕ້ອງໄດ້ປະຕິບັດຕາມຫ້າເນື້ອໃນພື້ນຖານທີ່ໄດ້ກຳນົດໄວ້ຕາມຄຳສັ່ງຂອງກົມການເມືອງສູນກາງພັກເລກທີ 01/ກມສພ ລົງວັນທີ 3 ມັງກອນ 2018. ສະນັ້ນ, ຄະນະພັກແຕ່ລະຂັ້ນທົ່ວອົງຄະນະພັກແຂວງ, ອົງການທີ່ເປັນເສນາທິການໃຫ້ແກ່ຄະນະພັກ ຕະຫຼອດຮອດຖັນແຖວສະມາຊິກພັກທຸກໆສະຫາຍ ຕ້ອງໄດ້ກຳແໜ້ນ ແລະ ຮັບຮູ້ເຂົ້າໃຈໃຫ້ຈະແຈ້ງເລິກເຊິ່ງເຖິງຖອງ ກ່ຽວກັບຫ້າເນື້ອໃນ ແລະ ບັນດານິຕິກຳທີ່ກ່ຽວຂ້ອງ. ເອກະສານທີ່ນຳມາເຊື່ອມຊຶມໃນຄັ້ງນີ້ ປະກອບດ້ວຍເອກະສານຄຳສັ່ງຂອງກົມການເມືອງສູນກາງພັກເລກທີ 01/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຄຳສັ່ງຂອງຄະນະປະຈຳພັກແຂວງເລກທີ 827/ຄປພສ ລົງວັນທີ 23 ກໍລະກົດ 2018 ວ່າດ້ວຍການເພີ່ມທະວີການກໍ່ສ້າງ ແລະ ກົດໝາຍໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ເອກະສານຄຳແນະນຳຂອງຄະນະຈັດຕັ້ງສູນກາງພັກເລກທີ 28/ຄຈສພ ລົງວັນທີ 14 ກຸມພາ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ທັງນີ້ກໍເພື່ອເປັນບ່ອນອີງໃນການສຳຫຼວດກວດກາຕີລາຄາ ຈັດປະເພດຄຸນນະພາບຂອງສະມາຊິກພັກ ແລະ ໜ່ວຍພັກ.